ມັນກັດເອົາ ອ້າຍ. ເກັບໄວ້ໄດ້ເປັນປີສອງປີສະບາຍເລີຍທຸກຄົນ. ເວລາເຮົາຊິມາເຮັດເມນູຈຶ່ງອອກມາກິນ. ໂອ້ ດອກງິ້ວ ດອກງິ້ວ ຂອງດີ ຂອງດີ. ໂອ້ ນີ້. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ຢູ່ພູຢູ່ປ່າຢູ່ເຂົາຕາມເຄີຍພີ່ນ້ອງເອີຍ. ມື້ນີ້ເຮົາມີພາລະກິດກໍຄືເຮົາມານີ້ເຫັນບໍ່ ມາບຸກເບີກສວນຂອງເຮົາ ແລ້ວກະອັນນັ້ນເນາະ ຕອນນີ້ພັກຜ່ອນຢູ່ ແລ້ວກໍເຮົາຊິໄປເກັບເອົາດອກໄມ້ຊະນິດໜຶ່ງເນາະ ເປັນດອກໄມ້ສີແດງໆ ເອີ້ນວ່າດອກງິ້ວເນາະ. ຖ້າເປັນດອກງິ້ວເນາະ ຖ້າເປັນຄົນເໜືອເນາະ ຝັ່ງໄທເນາະ ພວກຈຽງໄຮ ຈຽງໃໝ່ຈະຮູ້ຈັກດີເນາະ ຈະເປັນອາຫານຂຶ້ນຊື່ເລີຍເນາະ ຈະເປັນດອກງິ້ວເນາະ. ດອກງິ້ວໄດ້ຊິຂຶ້ນນີ້ໃຫ້ເນາະ ຕາມໜ້າຈໍນີ້ເລີຍເນາະ. ເຮົາຊິໄປເກັບເອົາ ແລ້ວກໍຊິມາຕາກແຫ້ງໄວ້ເນາະ ມາຕາກແຫ້ງໄວ້ ເຮັດໄດ້ຫຼາຍເມນູເນາະ. ສາມາດເອົາໄປເຮັດເປັນຫຍັງເກາະ ນ້ຳເຂົ້າປຸ້ນໄດ້ເດີ ນ້ຳເຂົ້າປຸ້ນເລືອດບໍ ຫຼືວ່າຕາກແຫ້ງແລ້ວກໍໄປທອດກິນກໍໄດ້ ຫຼືວ່າກິນສົດກໍໄດ້ຄືກັນເນາະ. ເອົາ ມື້ນີ້ເຮົາຊິໄປເກັບກັນເນາະ ເກັບດອກງິ້ວນະ ເປັນລະດູທີ່ເກັບດອກງິ້ວເດີ. ນີ້ຕົ້ນງິ້ວຂອງເຮົາເຫັນບໍ່? ມາ ດຽວໄປຮອດພຸ້ນແລ້ວຄ່ອຍຖ່າຍໃຫ້ເບິ່ງ. ເປັນຕົ້ນງິ້ວທີ່ເຮົາຊື້ເດີ ຕອນຊື້ດິນແລ້ວກໍຂໍໄວ້ ຢ້ານຊາວບ້ານເຂົາຊິຕັດຖິ້ມນະ ຊິປ້າມຖິ້ມເນາະ. ເຮົາກໍເລີຍວ່າຂໍໄວ້ວ່າ ຂໍຈັກອັນແບບວ່າຕົ້ນງິ້ວຕົ້ນນີ້ນະ ຂໍໄດ້ບໍ່ເນາະ ເອົາໃຫ້ຂ້ອຍເລີຍຫັ້ນນະ. ເພື່ອໄດ້ມາເນາະ ນີ້ເປັນຄວາມໂຊກດີເລີຍ. ໄປ ຕອນນີ້ເຈົ້າບຸນຫຼອດເນາະ ຕອນນີ້ເຈົ້າບຸນຫຼອດມັນໜີໄປປ່າ ດຽວຊິໄປຫາມັນ ມັນຢ້ານງົວທຸກຄົນ. ເອົາມາ ມາ ໄອ້ຫຼອດ ອາມິໂອ ດຽວເບິ່ງວ່າມັນຢູ່ໃສ ມັນໄປແຕ່ເປັນ 2 ຊົ່ວໂມງແລ້ວລະ. ອາມິໂອ ອາມິໂອ ລົງມາ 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 ພຸ້ນເນາະ. ນີ້ ຖ້າມັນຕັ້ງໃຈຊິໜີ ມັນໜີສະບາຍ ແຕ່ມັນບໍ່ຍອມໜີເດ້ ມັນຢູ່ແບບນີ້ລະ. ມາ ມາ ໂອ້ຍ ໂອ້ຍ ເຮີ້ຍ ເຮີ້ຍ ມາ ມາ ນີ້ ມັນຢ້ານງົວເນາະ. ແລ້ວກໍຢ່າລືມຝາກຊ່ອງຂອງນ້ອງໄຜ່ເດ້ ຊ່ອງຫຍັງ? ອາມ່າ PKP. ອາມ່າ PKP ນ້ອງຂອງນ້ອງຊາຍຄັບຜົມ ຕາກໍ ນ້ອງໄຜ່ເດີ. ຢ່າລືມເນາະ ຕາມໜ້າຈໍເນາະ ຝາກໄປກົດຊັບສະໄຄຣບໃຫ້ແດ່. ນີ້ ໂອເຄ ມາປຸກທາງນີ້. ເອີ ມາ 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 ອາລຸ ນີ້ ໄປຫາມາ ໄປ ຕອນນີ້ໃຫ້ອາຫານເຈົ້າບຸນຫຼອດກ່ອນ. ອາຫານຫຼັກໆຂອງມັນກໍຄືກ້ວຍ ແລ້ວກໍໝາກໄມ້ປ່າ ຕາມທີ່ມັນຊິຫາກິນ. ແຕ່ວ່າສິ່ງທີ່ເຮົາໃຫ້ມັນຕະຫຼອດກໍຄືເຂົ້າກັບໝາກກ້ວຍເດີ. ເດືອນໜຶ່ງກໍຕົກຫຼາຍພັນບາດຄືກັນ. ຄືການລ້ຽງລິງທາງທີ່ດີເນາະ ບໍ່ຄວນວ່າລ້ຽງແບບວ່າໃນທາງແບບນຸ່ງເສື້ອແມ່ນຫຍັງໃຫ້ມັນບໍ ຫຼືແບບນັ້ນນະ ແບບມັນຊິເສຍການ ແມ່ນຫຍັງເກາະ ທັກສະການເອົາຊີວິດລອດໃນປ່າແມ່ນຫຍັງໄປເນາະ. ເພາະສະນັ້ນແນະນຳໃຫ້ຢູ່ພູຢູ່ປ່າແບບນີ້ເລີຍ ແບບວ່າໃຫ້ມັນຫາກິນ ໃຫ້ມັນຝຶກທັກສະການຂຶ້ນຕົ້ນໄມ້ ປີນຕົ້ນໄມ້ເບາະນະ ເພື່ອວ່າເວລາກໍລະນີບັງເອີນມັນຊິໄດ້ໄປຢູ່ປ່າແທ້ໆ ມັນກໍສາມາດເອົາຕົວລອດໄດ້. ຄືໂຕນີ້ເນາະ ສະບາຍເລີຍ ຄັນມັນຊິກັບກໍໃຫ້ມັນກັບໄປເລີຍ ປ່າເຕັມ ໄປ ໄປ. ນີ້ຈຸດທີ່ເຮົາຊິຕັ້ງເຮືອນເນາະ ຕັ້ງເຮືອນຄືມີວາດຝັນໄວ້ໃນສະໝອງແລ້ວ ຄືເຮົາມີເຮືອນແລ້ວກໍຈະມີສະລອຍນ້ຳເດີ ອະນາຄົດເດີ ຈະມີໜອງປາເດີ ສະລອຍນ້ຳແບບວ່າທຳມະຊາດເນາະ ເຮົາຊິເອົາຂຸດແລ້ວກໍເຮັດ. ແລ້ວກໍນີ້ມີໜອງປາຢູ່ນີ້ນະ ອັນນີ້ຈະເປັນນາເກົ່າຂອງຊາວບ້ານ ແຕ່ວ່າເຮົາຊື້ມາແລ້ວເດ້. ແລ້ວກໍຈະມີໜອງປາອ້ອມ ແລ້ວກໍຈະມີໝາກເຜັດ ໝາກມີຫຍັງປູກເຕັມນີ້. ໂອ້ ຄວາມຝັນ ໄປເຈີກັນ. ນີ້ຢູ່ພີ້ ມີໝາກນີ້ອີກ. ຮະ ພີ້ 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 ພີ້. ນີ້ໝາກຫວ້າ ໝາກຫວ້າ ເອີ້ນວ່າໝາກຫວ້າ ຫຼືວ່າໝາກເດື່ອຫວ້ານະທຸກຄົນ. ບໍ່ແມ່ນໝາກເດື່ອໂຕແບບແດງໆນັ້ນເດີ. ອັນນີ້ໂຕນີ້ມັນຈະອັນນັ້ນເນາະ ຢູ່ໃນ ຫວານໆ ຈະໃຫຍ່ໆສ່ຳນີ້ ເວລາໃຫຍ່ມາ ໄປກັບລາບໄດ້ເລີຍ. ແລ້ວກັບລາບແລ້ວຕົ້ມ ແລ້ວກໍຈ້ຳແຈ່ວ ອະທູ ສຸດຍອດໄປ. ຂອງດີ ຂອງດີ ເຮົາບໍ່ໄດ້ປ້ຳຖິ້ມເນາະ ປະໄວ້ ປະໄວ້. ໂອ້ ເຫັນບໍ່ທຸກຄົນເນາະ ຕົ້ນງິ້ວເດີ ຕົ້ນງິ້ວກຳລັງບານແດງຈຶ້ມຄຶ້ມ ພີ່ນ້ອງເອີຍ. ເປັນດອກໄມ້ ເປັນອາຫານຂຶ້ນຊື່ຂອງລ້ານນາ ຂອງຄົນລາວ ຄົນເໜືອເນາະ ຈະຮູ້ຈັກດີເນາະ. ຖ້າເປັນຝັ່ງໄທເນາະ ຄົນລາວກໍຈະໄປເຮັດນຳເຂົ້າປຸ້ນ ຢ່າງທີ່ຂ້ອຍອະທິບາຍ ຫຼືວ່າເອົາໄປທອດກິນ ແມ່ນຫຍັງກໍໄດ້ ເຮັດໄດ້ຫຼາຍເມນູເດີທຸກຄົນເດີ. ເຮົາຊິໄປເກັບກັນ ຄືເຮົາບໍ່ໄດ້ມາເດືອນໜຶ່ງ ມັນບານເຕັມທີ່ເນາະ ສະອອນຢູ່. ແລ້ວກໍມີອີກຊະນິດໜຶ່ງທີ່ແດງໆພຸ້ນເດ້ ໂຕມີໜາມ ແຕ່ວ່າໂຕນັ້ນບໍ່ແມ່ນຕົ້ນງິ້ວເດີ ມາຕາກ້ອງ. ນີ້ຄືໄດ້ວ່າມີຄົນປູກໄວ້ເນາະ ທຳມະຊາດສ້າງໄວ້ເຕັມເປັນຊາຍແດນເລີຍ ແດງໆ ກໍແມ່ນໝົດເດີ. ນີ້ ອັນນີ້ກໍແມ່ນ ແຕ່ວ່າບໍ່ແມ່ນຕົ້ນງິ້ວເດີນີ້ເດີ ມັນເກີດຂຶ້ນເອງຕາມທຳມະຊາດໂຕນີ້ເນາະ ມັນມີໜາມ ຂອງດີ. ໝາກຫຸ່ງສຸກພີ່ນ້ອງເອີຍ ໝາກຫຸ່ງ ໝາກຫຸ່ງ ໝາກຮຸ່ງ ເອີ້ນໝາກຮຸ່ງເດີ. ອໍ ໝາກຮຸ່ງສຸກນີ້ຫວ່າ ຂອງດີ ຂອງດີ ເຈົ້າຂອງເກົ່າເພິ່ນປູກຖິ້ມໄວ້. ຝັ່ງນີ້ເຮົາຊິລ້ຽງໝູ ລ້ຽງເປັດ ລ້ຽງໄກ່ເດີພີ່ນ້ອງເດີ ຝັ່ງນີ້ເດີ. ນີ້ຝັ່ງນີ້ກໍຈະເປັນທົ່ງພຽງຄືກັນ. ບັບເອົາຢູ່ປາກະປາຍ. ນີ້ ເອົາມາ ເອົາມາ ກຽມມາຮັບເດີ ເອົາມາຮັບ ເທົ່ານີ້ ເທົ່ານີ້ ເອົາມາ ນ້ອງໄຟຮັບເດີ. ນີ້ໆໆ ຂຶ້ນໄປ ຂຶ້ນໄປ ຂຶ້ນໄປເກັບໄປ ຂຶ້ນໄປ ຂຶ້ນໄປເກັບ ຂຶ້ນໄປ ເກັບ ເກັບ ເອີ ເກັບມາ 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 ຫັກ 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 ມັນກັດເອົາ ອ້າຍ ໄປ ໄປເກັບໄປ ໄປ ຂຶ້ນໄປເກັບ ນັ້ນ ນັ້ນ ພຸ້ນ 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 ນັ້ນ ອັນນັ້ນເຊື່ອງໄວ້ ນີ້ ຂຶ້ນໄປ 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 ເຮີ້ຍ ຕາເລ ເດີ ຂຶ້ນໄປ ຂຶ້ນໄປ ນີ້ ພຸ້ນ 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 ເຫັນບໍ່ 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 ໄປ ໄປ ນີ້ ໃນລະຫວ່າງທາງເຮົາຊິໄປເກັບດອກງິ້ວ ເຮົາກໍຊິເອົາໝາກນີ້ ໝາກລຸງ ປາປາຍາ ປາປາຍາ ເດີ ຮັບເດີ. ອັນນີ້ຄືຂອງດີເນາະ ຢ່າງທີ່ບອກໄປ ເຈົ້າຂອງເກົ່າເພິ່ນປູກໄວ້ເດີ. ໂອ້ ໝາກລຸງ ປັດກິນ ປັດກິນ. ໝາກລຸງ ກິນໝາກ ຈັກໜ້ອຍກ່ອນ ຈັກໜ້ອຍກ່ອນ ນີ້ ໄປຢຳ ຫາ ມີແນວກົບອະໄລຮະ. ໂອ້ ນີ້ ໄອ້ລິງກິນກ່ອນລະ. ໝາກລຸງນີ້ຫວ່າ ຂອງດີ ຂອງດີ. ໂອ້ ໝາກລຸງ. ຢູ່ຄືຫຍັງ? ແຕ່ຄືຫຍັງອະນີ້ ຂອງດີ ຂອງດີເດີ ໝາກລຸງ. ອັນໜຶ່ງກ່ອນຊິ ເອີ ໃຫ້ມັນຊິມອັນໜຶ່ງ. ເອົາເສຍໄປຫວ່ານເນາະ ຫຼັງຈາກທີ່ຖາງໄຮ່ ຖາງໝົດ ຈູດໝົດແລ້ວກໍເຮົາກໍຊິເອົາໂຕນີ້ປູກ ຊິເອົາກ້ວຍປູກ ປູກໄວ້ຫຼາຍໆຊະນິດ ອີກປະມານ 6 7 8 ເດືອນນີ້ເຫັນຜົນແລ້ວ ສວນທີ່ເຮົາຊິສ້າງເນາະ. ເອົາມາກິນເນາະ. ໂອ້ ຂອງແທ້ ຂອງແທ້ ຂອງແທ້. ຕຸໂພ ຫວານສຸດພີ່ນ້ອງ. ຢ້ານເຮົາກິນໝົດມັນ ອັນນັ້ນ. ອັນນີ້ມັນຫຼັກການ.哥，请你ดูมา ເພິ່ນຢູ່ແບບໃດ? ນີ້ ເຫັນບໍ່? ໝາກແມ່ນຫຍັງ ເຂົາເອີ້ນໝາກຫຍັງພວກນີ້ ເມື່ອກ່ອນເນາະ ອັນແມ່ເຖົ້າເລົ່າໃຫ້ຟັງວ່າ ສະໄໝທີ່ຝຣັ່ງເສດເຂົ້າມາລ່າອານານິຄົມຢູ່ລາວນະ ບໍ່ມີເຂົ້າກິນ ເຂົ້າປຸກໄວ້ກໍຖືກອັນລະເບີດເນາະ ຖືກລະເບີດນາປາມນະ ມັນໄໝ້ໝົດ ເປັນແຕ່ສານພິດ ກິນບໍ່ໄດ້ ເຂົາກໍເລີຍວ່າເອົາໝາກອັນນີ້ແຫຼະກິນທຸກຄົນ. ເຂົາເອີ້ນໝາກຫຍັງບໍ່ແນ່ໃຈ ບໍ່ແມ່ນຊິກິນສົດໆແບບນີ້ເດີ ມັນຈະມີວິທີການກິນເນາະ ເຂົາຈະປອກເປືອກ ເຂົາຈະທັບເອົາໝຸນໆໆ ແລ້ວກໍມັນຈະກັນເອົາເນາະ ຖ້າກິນແບບນີ້ນີ້ຕາຍ ບໍ່ຕາຍ ມັນຈະຟາດໆ ກິນບໍ່ໄດ້. ແຕ່ມີຂັ້ນຕອນຂອງມັນນະ ມັນລຸນມັນບັກຫຼາຍໆ ເຫັນບໍ່? ນີ້ເຫັນບໍ່? ເຕັມພີ່ນ້ອງ ນີ້ນະ ທຸກມື້ນີ້ມີເຂົ້າແຄ່ກິນກໍຖືວ່າຄວາມໂຊກດີແລ້ວ ເມື່ອກ່ອນບໍ່ມີເຂົ້າກິນ ສະໄໝຝຣັ່ງມາລ່າອານານິຄົມເນາະ. ໂອເຄ ເຮົາຊິໄປເກັບນີ້ກັນ ພີ່ນ້ອງເອີຍ ນີ້ ດອກງິ້ວ ດອກງິ້ວ ດອກງິ້ວຂອງແທ້ ນີ້ ຕາກແຫ້ງໄວ້ແລ້ວເອົາໄປທອດກິນ ຫຼືວ່າເອົາໄປເຮັດນ້ຳເຂົ້າປຸ້ນພີ່ນ້ອງ. ໂອ້ ສຸດໆເລີຍ ປີໜຶ່ງມີລະດູໜຶ່ງ. ໂອ້ ມາ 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 ເກັບ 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 ນີ້ ພີ່ນ້ອງເອີຍ ຢູ່ເທິງນີ້ຫຼາຍ ຫຼາຍ ຫຼາຍ ມາ ມາ ເຮົາຊິເກັບໃສ່ເປົາເດີ. ນີ້ ເວລາດອກຕົກງາມ ເວລາດອກມັນຫຼົ່ນລົງມາເນາະ ງາມ ງາມ. ດຽວຊິເບິ່ງ ເອົາກະສຸນມາ ໄອ້ຍິງ ເວລາມັນຫຼົ່ນລົງມາມັນງາມເດີ. ດຽວຊິລອງເບິ່ງກັນ ຊິລອງເອົາກະສຸນຍິງເບິ່ງ. ດອກງິ້ວ ດອກງິ້ວ ນີ້ຊິໄດ້ໄປຕາກແຫ້ງເດີ ຕາກແຫ້ງ. ອັນນີ້ແຫຼະ ຕົວອັນນີ້ແຫຼະດີນະ ເຮົາຊິໄດ້ໄປຕາກອີກເດ້. ນີ້ເຫັນບໍ່ຄັບ ດອກງິ້ວ ດອກງິ້ວ ອາຫານຂຶ້ນຊື່ຂອງລ້ານນາເດີ ນີ້ຄືກັນເດີ. ນີ້ ຢູ່ນີ້ມີຫຼາຍ. ນີ້ ໂອ້ ໂອ້ ເພິ່ງມາ ອັນນີ້ຍັງບໍ່ອອກດອກຕິ? ກຳລັງຊິອອກດອກແລ້ວເນາະ. ແກະໃສ່ລະ ກ່ອນມັນຊິອອກດອກເປັນແບບນີ້. ຖ່າຍຮູບເອົາ ກ່ອນຊິເປັນດອກຊິເປັນປະມານນີ້. ແກະອອກເບິ່ງ ແກະທີລະອັນນະ. ຈັບນະ. ໂອ້ ເທື່ອແກະໄຂ່ດາ ຮະ ຄ້າຍໆຄືດອກບົວເນາະ. ໂຕນີ້ນີ້ມັນ ໂອ້ ໂຕນີ້ມັນຫຼົ່ນລົງມາແບບນີ້ເລີຍ ເຫັນບໍ່? ມັນຫັກມາ ຕົ້ນຂອງມັນຈະມີໜາມເດີ. ຕົ້ນໂຕນີ້ກໍຈະມີ ໃນນິຍາຍ ຈະມີໃນນິທານຂອງພຸດເຮົາຫຼາຍພໍສົມຄວນເນາະ. ຖ້າຜູ້ໃດ ເປັນຫຍັງເກາະ ເຮັດປະພຶດຕົວບໍ່ດີ ເວລາຕາຍໄປກໍຈະໄດ້ຂຶ້ນຕົ້ນງິ້ວເນາະ ມີໜາມເດ້ ຫຼືວ່າໄປຫຼິ້ນຊູ້ຫຼິ້ນເມຍຜູ້ອື່ນ ຫຼິ້ນຜົວຜູ້ອື່ນ ກໍໄດ້ຂຶ້ນ ນີ້ເຂົາວ່າເດ້ ຕົ້ນງິ້ວ. ໂອ້ຍ ອາຈີ ອາຈີມາຕອມ ຕົວນົກມາຕອມ. ໂອ້ ນົກງິ້ວ ນົກງິ້ວ ຂອງດີ ຂອງດີ. ໂອ້ ນີ້ ຄ້າຍໆຄືດອກບົວ ຄືດອກບົວ. ໂອ້ ນົກຕອມເດີ ຕອມເກສອນຂອງມັນ. ເອົາ ຊິກິນ. ເກັບໄປເລື້ອຍໆ. ຊິເກັບແລ້ວກໍເອົາໄປຕາກແຫ້ງໄວ້ພີ່ນ້ອງ ກິນໄດ້ນານເດີ ໂຕນີ້ເດີ. ນີ້ຊາຍແດນກໍຢູ່ນີ້ແຫຼະທຸກຄົນ ນີ້ເລີຍຊາຍແດນ. ທຳອິດນີ້ເຂົາຊິເອົາໃຫ້ແຕ່ໂຕພຽງໆໝົດ ໂຕອັນເປັນພຽງ ແຕ່ວ່າເຮົາຂໍ ເພາະວ່າຢາກໄດ້ຕົ້ນໂຕນີ້ເນາະ ຕົ້ນງິ້ວນີ້ເຂົ້າໄວ້ນ້ຳຫັ້ນນະ ກໍເລີຍຂໍໄດ້ ໃນທີ່ສຸດຂໍໄດ້ເນາະ ກາຍເປັນຂອງເຮົາ ເປັນກຳມະສິດຂອງຂ້ອຍເລີຍ. ນີ້ ເຮົາກໍໄດ້ຫຼາຍພໍສົມຄວນເດີ. ຫຼັງຈາກນີ້ເຮົາກໍເອົາໄປຕາກແຫ້ງ ແຫ້ງໆໄວ້ແລ້ວກໍຊິເກັບໄວ້ ເກັບໄວ້ໄດ້ເປັນປີສອງປີສະບາຍເລີຍທຸກຄົນ. ເວລາເຮົາຊິມາເຮັດເມນູຈຶ່ງອອກມາກິນຢ່າງທີ່ບອກໄປເນາະ ເຮັດໄດ້ຫຼາຍເມນູ. ນີ້ສຸດໆ ພີ່ນ້ອງເອີຍ ຂອງແທ້ ຂອງແທ້ ດອກງິ້ວ ດອກງິ້ວບານ ດອກງິ້ວບານຕອນນີ້ແຫຼະ ຕົ້ນເດືອນ 2 ຕົ້ນເດືອນ 2 ທ້າຍເດືອນ 2 ນີ້ແຫຼະ ເລີ່ມບານເນາະ ຕອນເດືອນ 2 ນີ້ ຫາທ້າຍເດືອນ 3. ເວລາແຫ້ງມາມັນຈະຫ່ຽວໆເນາະ ຂອງໂປດ ຂອງໂປດຊັ້ນເລີຍ. ໄດ້ຫຼາຍໂລເຕີບ. ເວລາມັນຫຼົ່ນລົງມາເນາະ ເວລາຫຼົ່ນລົງມາໃຕ້ອັນຢູ່ດິນ ພື້ນດິນນະ ມັນຈະປິ່ນນະ ງາມ ສວຍງາມ. ໂອເຄ ຫຼັງຈາກນີ້ກໍເຮົາກໍຊິໄດ້ໄປຖາງສວນຕໍ່ພີ່ນ້ອງ. ອັນນີ້ກໍຈະເປັນຊ່ວງເວລາພັກຜ່ອນ ຫຼັງຈາກກິນເຂົ້າທ່ຽງອີ່ມແລ້ວ ເຮົາກໍຊິໄດ້ຫາອາຫານແບບນີ້ໄປນຳຫັ້ນນະ. ໂອເຄ ໄດ້ເວລາຖາງໄຮ່ຖາງສວນຕໍ່ແລ້ວ. ແຕ່ວ່ານີ້ສິ່ງທີ່ເຮົາໄດ້ມາເຫັນບໍ່ ຫຼາຍຄົນອາດຈະບໍ່ຮູ້ເດີ ອັນນີ້ຄືຂີ້ຂອງມົດບໍ ຫຼືວ່າເຂົາເອີ້ນຈັ່ງໃດວະ? ນີ້ຄືຂອງມົດເນາະ ມົດຊະນິດໜຶ່ງ. ມັນເປັນຂີ້ຂອງມັນ. ນີ້ ແລ້ວກໍຄື ຖ້າເປັນຊົນເຜົ່າອາຄາຈະຮູ້ຈັກດີເນາະ. ນີ້ ຊິໃຫ້ເບິ່ງພີ້. ນີ້ເຫັນບໍ່ ຂຽວແດງໆ ໜ້ອຍໜຶ່ງແມ່ນບໍ່ນີ້? ນີ້ຄືອັນ ມາຈາກໂຕນີ້ເນາະ. ເມື່ອກ່ອນຕອນເປັນສາວໆ ນີ້ເຂົາຈະໃສ່ໂຕນີ້ເນາະ ຄືແບບວ່າໄວລຸ້ນສະໄໝນີ້ເຂົາດັດຟັນກັນນະ ປະມານນັ້ນແຫຼະທຸກຄົນເນາະ. ເປັນແຟຊັນນະ ເປັນແຟຊັນຂອງຊົນເຜົ່າອາຄາ. ຂະໜາດຂ້ອຍຍັງເຄີຍເດ້ ຂ້ອຍກັບແມ່ຕາກ້ອງແຕ່ກີ້ນະ ຂ້ອຍ ບໍ່ແມ່ນ ແມ່ນແຫຼະ ຂ້ອຍກັບແມ່ຕາກ້ອງໃນແຕ່ກີ້ນີ້ຍາມ ແລ້ວກໍຢາກແດງໆ ຫັ້ນນະ ມັນເປັນແຟຊັນເນາະ ເປັນສະໄຕ ທັງຜູ້ຍິງທັງຜູ້ຊາຍເຂົາເຮັດໝົດໃນເມື່ອກ່ອນເນາະ. ດຽວນີ້ມາເບິ່ງ ດຽວນີ້ຄືຜີເລີຍເນາະ ຊິຍ່າງໃຫ້ເບິ່ງ. ແດງໆ ແລ້ວກໍມັນຈະອອກຂົມໆ ນະ. ອັນນີ້ຄືຂອງມົດເດີ. ແຕ່ກີ້ເຂົາເຮັດອັນ ແມ່ນຫຍັງເກາະ ດັດຟັນເນາະ ດັດຟັນຂອງຊົນເຜົ່າອາຄາ ເຂົາຈະໃຊ້ໂຕນີ້ ເວລານອນເນາະ ເຂົາ ນີ້ແຫຼະ.